ພາະວ່າມັນ ໂດຍ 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 ລຸ້ນເສັ້ນທາງ ບຸກນ້ຳລຸຍໄຟຂະໜາດ. ໂອ້ ກໍໄດ້ລົງ ສະດຸນາ ບໍ່ຫັນຂີ່. ໂອເຄ ພີ່ນ້ອງເອີຍ ຕອນນີ້ກະຊິໄດ້ພາກັນກັບບ້ານ. ທາງນ້ອງນິດເພິ່ນໃຫ້ທາງສາວໜູນາມາເປີດຄລິບໃຫ້ ພີ່ນ້ອງເອີຍ ເພາະວ່ານ້ອງນິດເພິ່ນຊິເປັນໂຊເຟີລົດເດ້. ມາລຸ້ນກັນເນາະ ເສັ້ນທາງເນາະ. ໂດຍ ແມ່ນວ່າຊິເປັນຈັ່ງໃດ ພີ່ນ້ອງເອີຍ. ລຸຍຂະໜາດ ລຸຍເປັນລຸຍເລີຍເດ້ມື້ນີ້ເດ້. ເພາະວ່າທີມງານເພິ່ນກະຊິໄດ້ກັບຕອນຫຼັງເນາະ. ກັບກ່ອນເດີ ບ່າວເມກ ບ່າວຈັນທະພອນ. ໂດຍ ສະໜູນາ ໂອ້ ເກືອບລືມເດ້ນີ້ ເກືອບລືມຈອກເດ້ນີ້ ພີ່ນ້ອງເອີຍ. ອາວຸດແດ່ນີ້. ທັກທາຍສະບາຍດີແລ້ວບໍ່? ໂອເຄເນາະ ໃສ່ກັນນັອກຮຽບຮ້ອຍ ພີ່ນ້ອງເອີຍ. ກາບທັກທາຍສະບາຍດີເດີເນາະ ອີ່ພໍ່ອີ່ແມ່ ຜູ້ໃຫຍ່ໃຈບຸນທາງຊ່ອງນ້ອງນິດເນາະ. ບໍ່ວ່າຊິຢູ່ພາຍໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວໜູນິດ ພີ່ນ້ອງເອີຍ. ແຕ່ວ່າມື້ນີ້ສາວໜູນິດໃຫ້ສາວໜູນາມາເປີດຄລິບໃຫ້ ພີ່ນ້ອງເອີຍ ເພາະວ່າຊິໄດ້ກັບບ້ານ. ເບິ່ງເສັ້ນທາງເນາະ. ສະບາຍດີເດີ. ໂດຍ ສະບາຍດີເດີ ພໍ່ແມ່ FC ສູ່ຜູ້ສູ່ຄົນເນາະ. ໂດຍ ເພາະວ່ານ້ອງນິດຊິເປັນຄົນຂັບລົດ ພີ່ນ້ອງເອີຍ ກໍເລີຍໃຫ້ທາງເອື້ອຍໜູນາເພິ່ນເປັນມືຕາກ້ອງໃຫ້. ກັບເດີຫຼ້າເດີ ນ້ອງພິນ. ໂດຍ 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 ເພາະວ່າມັນ ໂດຍ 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 ລຸ້ນເສັ້ນທາງໄປນຳກັນ ພີ່ນ້ອງເອີຍ ຄ່ຳມືດແລ້ວ. ໂດຍ ຂຶ້ນໄວບໍ່ເອື້ອຍໜູນາ? ໂອ້ຍ ຢູ່ໝ່ອງນີ້ບໍ່ຫັນດອກ ມັນມື່ນຈັ່ງຊີ້. ໄວ້ກັບກ່ອນເດີບ່າວນົງ ບ່າວເຈັບ. ໂດຍ ຢູ່ດີມີແຮງ. ໂດຍ. ນ້ອງ ໂດຍ ບາຍບາຍ. ໂດຍ ຢ້ານຢູ່ໝ່ອງສອງໝ່ອງຫັ້ນດອກ. ຮະ? ໂອ້ຍ ຂຶ້ນໄດ້ບໍ່? ບໍ່ໄດ້ແລ້ວ ສາວນິດຊິພາຊິງ. ຂອບໃຈເດີ. ຂອບໃຈ ຂອບໃຈ ມື້ໜ້າອີດໄປນຳກັນ. ຂໍພຽງແຕ່ວ່າຝົນບໍ່ຕົກ ພີ່ນ້ອງເອີຍ ກະຊິໄຫວຢູ່. ຖ້າຄັນຝົນຕົກນີ້ກະຢາກຍາກແຫຼະເນາະ. ໃຫ້ເອື້ອຍອັນນີ້ເລີຍບໍ່? ຂະຈອງຈັບບໍ່? ຄຶ່ງໄດ້ບໍ່ກັບລົດ? ໄດ້ ພໍໄດ້ ຍາກໃດ໋. ອຶບ ສຽງກະຢາກຊິດັງໆແດ່ເດີ ພີ່ນ້ອງເອີຍ. ໄປ ເດີນທາງບັດນີ້. ແມ່ນ ທຳມະຊາດລ້ວນໆ. ທົ່ງໄຮ່ທົ່ງນາຍາມແລງ ພີ່ນ້ອງເອີຍ. ວິວຍາມແລງຍາມຄ່ຳ. ສອງສາວພາຊິງພາລຸຍໄດ້ມື້ນີ້ນີ້ ລຸຍຄັກລຸຍແນ່ ພີ່ນ້ອງເອີຍ. ສ່ຳນີ້ນີ້ເຂົາກັບຈາກທົ່ງໄຮ່ທົ່ງນາໝົດແລ້ວ. ສີດຳ ພີ່ນ້ອງເອີຍ. ມີແຕ່ທົ່ງໄຮ່ທົ່ງນາ. ເພາະວ່າລະດູການດຳໄຮ່ດຳນາແລ້ວຊ່ວງນີ້. ບໍ່ໄດ້ໄຕ້ໄຟບໍ່ສະໜິດ? ໄຕ້ໄຟລົດ ໄຕ້ໄຟລົດຈັກຂຶ້ນ. ໃຄຢູ່ເຈີລົດຈັກ ລົດຂັບເມືອແຕ່ຕະໜ້າເນາະ ກໍຍັງດີໜ້ອຍໜຶ່ງ. ເບິ່ງໃນກ້ອງນີ້ຄືວ່າຍັງແຈ້ງນະພີ່ນ້ອງເອີຍ ແຕ່ວ່າຕົວຈິງນີ້ມືດແລ້ວໄດ໋ນີ້ ມືດສະລຸສະລາວເລີຍ. ສະໜິດພາລຸຍເສັ້ນທາງພີ່ນ້ອງເອີຍ ແນມທາງພຸ້ນອີ່ຫຼ້າ. ອັນໃດກໍ ຮະ ເປັນໃດຊິບໍ່ໄດ້. ໂອ້ ແນວໃດບັດນີ້ ນີ້ ເສັ້ນທາງພີ່ນ້ອງເອີຍ ບຸກນ້ຳລຸຍໄຟຂະໜາດ. ໂອ້ ກໍໄດ້ລົງສະດຸນາ ບໍ່ຫັນຂີ່. າະວ່ານ້ຳມັນໄຫຼອອກມາແຕ່ທົ່ງໄຮ່ທົ່ງນາເຂົາເດ້. ໂອ້ ເປື້ອນເປັນເປື້ອນພີ່ນ້ອງເອີຍ. ລົ້ມລົງນີ້ນີ້ຊ້ຳບໍ່ວ່າແລ້ວຕິ. ຂຶ້ນເລີຍບໍ່? ໂຄດກັນດານເນາະ. ໂດຍ ແລ້ວ ກອດແອວເລີຍເດ້ນີ້. ແມ່ນ ອັນໃດເກາະ ເຫັນແຈ້ງຢູ່. ມື້ກ່ອນໄປກັບບ່າວຊາຍ ຊ່ຳນີ້ບໍ່ທັນໄດ້ອອກມາໃດ໋ ຍັງ ໄປກັບບ່າວຊາຍ ໄປກັບນ້ອງບຸດສະບາ ໄປຖອນຕະປູເກົ່າອອກເດ້ ບ້ານນ້ອງປິນເພິ່ນກ່ອນ. ຊ່ຳນີ້ຍັງຖ່າຍຄລິບເຊີຍໃດ໋ ຍັງວ່າເອື້ອຍຊິງມາຜູ້ດຽວ ໃສ່ແລ້ວແຫຼະ 60 70 ວ່າຕິ. ແມ່ນ ແມ່ນ ແຕ່ນີ້ຍາມຝົນນີ້ຂີ່ໄວ ໂອ້ຍ ເຈືອກວ່າຕິ ແຮງເສັ້ນທາງຄືມື້ໜຶ່ງເນາະ. ສອງສາວພາທົວ. ຮຽບຮ້ອຍ ພີ່ນ້ອງເອີຍ. ເອີ ເປັນຈັ່ງໃດສະພາບການບັດນີ້? ພໍດີລົດມອດເລີຍ. ຮອດເຮືອນປຸບກະລົດມອດເລີຍເນາະ. ພໍດີມືດ ພີ່ນ້ອງເອີຍ. ໂອ້ ສະໜິດນີ້ຊິງເປັນຊິງເລີຍເນາະ ສະໜິດນີ້. ຊິງເອົາແທ້ເອົາວ່າ ເບີຍເບິດມື້ນີ້ ມຶນໝົດ ເຄິ່ງລົດ ເພາະວ່າຢ້ານເອື້ອຍໜູນາເພິ່ນຊິຕົກລົງແຕ່ລົດ ກໍຕ້ອງໄດ້ຄ່ອຍຂັບ ພີ່ນ້ອງເອີຍເນາະ ຄ່ອຍຂັບຄ່ອຍແລ່ນເນາະ. ໂດຍ ກໍມາຮອດເຮືອນຮອດຊານແລ້ວເດີ ພີ່ນ້ອງເອີຍເນາະ. ກໍຈະໃຫ້ເອື້ອຍໜູນາເພິ່ນມ້ຽນລົດມ້ຽນມາແລ້ວ ພີ່ນ້ອງເອີຍເນາະ. ນີ້ຫຼານສາວ ສະບາຍດີເດີ. ສະບາຍດີ. ມາແຕ່ໃສອັນນີ້? ເຮັດຫຍັງກິນລະ? ຮະ? ປີ້ງຊີ້ນຕຳແຄຣອດ. ປີ້ງຊີ້ນຕຳໝາກແຄຣອດ. ໂດຍ. ຕຳສູດໂລດໄດ໋. ຕຳແຊບ ຕຳແຊບໆ ພີ່ນ້ອງເອີຍ. ຕຳແຊບຕຳນົວບໍ່? ຫຼານສາວ ຜູ້ວ່າຢູ່ບ້ານນີ້ແຫຼະ ພີ່ນ້ອງເອີຍເນາະ. ຫຼານສາວຢູ່ບ້ານນີ້ ແຕ່ລູກສາວໜູນາ. ລູກເອື້ອຍສາວໜູນາເພິ່ນ ພີ່ນ້ອງ. ມາແຕ່ຖ່າຍຄລິບ ແບບຍ່າງມາໂລດ ມາຮັບຕ້ອນເນາະ. ເອີ ເປັນຄົນກິນບໍ່? ໂດຍ ໂດຍ ຫາເຮັດຢູ່ເຮັດກິນບັດນີ້ເນາະ. ກະແຈ້ງແມ່ນໄວ້ເດີໜູນາເດີ. ຈັກນາທີເດີໜູນາ? 16 ນາທີ. 16 ບໍ່? ຍັງ ໃຊ້ເວລາ 16 ນາທີ ສາວນິດຊິງເປັນຊິງບໍ່? ຊິງຂະໜາດແລ້ວ ຍາມຄ່ຳໄດ໋. ຕັດຕໍ່ນຳແດ່ພີ່ນ້ອງເອີຍ ເພາະວ່າໝ່ອງທີ່ວ່າທາງມັນຍາກແຮງກະໄດ້ຈ້ຳ ກອດແອວສາວນິດ ຢ້ານຕົກລົດເດ້. ໄລຍະການເດີນທາງເນາະ ໃຊ້ເວລາ. ແມ່ນ. ເອີ ເພາະວ່າສອງຄົນຫັ້ນນະພີ່ນ້ອງເນາະ ທີມງານເພິ່ນກະຂີ່ຄັນລົດໃຫຍ່ຫັ້ນນະ ສາວນິດກະເອື້ອຍໜູນາກະຂີ່ລົດຈັກມື້ນີ້. ແຕ່ວ່າຄັນຊິໄປແຕ່ເຊົ້າກະ ເພາະວ່າຕິດທຸລະນຳແດ່ ກະເລີຍວ່າເຂົ້າໄປ ເພາະວ່າເອື້ອຍໜູນາແດ່ ແລ້ວກະສາວນິດແດ່ນະ ກະເລີຍໃຊ້ເວລາດົນ ຖ່າຍຄລິບຖ່າຍຫຍັງກັນເນາະ. ໂດຍ. ໂອ້ ພໍດີມາເຮືອນຝົນຕົກອີກເລີຍນະເອີຍ. ເພິ່ນເປີດທາງໃຫ້ບໍ່? ແມ່ນ ປອກແປກປອກແປກເລີຍ ຄົນກະໄດ້. ເອີຍ ຮ້ອນເລີຍ ທໍ່ລົດນີ້ກະໄດ້. ຮ້ອນບໍ່? ຮ້ອນແລ້ວເນາະ. ເສັ້ນທາງຍາວໄກເດ້ ເຮັດຈັ່ງໃດແຫຼະ. ໂດຍ ເຮັດຈັ່ງໃດກະສູ້ໄປນີ້ແຫຼະ. ໂດຍ. ສູ້ໄປນຳກັນ ຄິດແລ້ວກະຢາກຫົວເນາະ ຕອນໄປ ພີ່ນ້ອງເອີຍ. ເອີ ໄປມື້ນີ້ກະເລີຍວ່າລືມໂທລະສັບໄວ້ຢູ່ເຮືອນ ສາກປະໄວ້. ເອີ ດີແຕ່ວ່າ ຕື່ນເຕັ້ນແຮງບໍ່? ແມ່ນ ດີແຕ່ວ່າ ຕື່ນເຕັ້ນພີ່ນ້ອງເອີຍ. ຖ້າບໍ່ກະ ໂອ້ ບໍ່ມີໂທລະສັບຊິຖ່າຍຄລິບແລ້ວພີ່ນ້ອງເອີຍ. ຟ້າວໄປນຳນ້ອງເພິ່ນ. ໂດຍ. ຄິດຢູ່ວ່າ ທີແລກຫັ້ນເອື້ອຍຄິດວ່າເອື້ອຍເອງບໍ່ລືມໂທລະສັບຫັ້ນ. ໂດຍ. ກະເລີຍມາໄຂຖົງ ເປີດເບິ່ງ ເອີ ໄມ້ກະຄົບ ໂທລະສັບກະຄົບ ຄືຊິມີແນວລືມວ່າ. ໂດຍ. ຫາກະຄືມີນະແນວລືມນະ ວ່າໂທລະສັບ ຫາກແຕ່ກະບໍ່ຄິດວ່າຊິແມ່ນໂທລະສັບນ້ອງນິດເພິ່ນລືມ. ລືມອາວຸດໄປຕໍ່ສູ້ບັດນີ້ ເຮັດຈັ່ງໃດບັດນີ້ ມາໃຫ້ບ່າວມິກແລ້ວໄປສົ່ງໃຫ້ພີ່ນ້ອງເອີຍ. ໂດຍ. ເພາະວ່າ ໂອ້ ສຽງຝົນແຮງຂຶ້ນ ແຮງຂຶ້ນ ເອີ້ນໜ້າເລີຍ. ເພິ່ນເປີດທາງໃຫ້ເຮົາເດ້. ໂດຍ. ເປີດທາງໃຫ້ເນາະ. ແມ່ນ. ຄຸນສິນທຳເພິ່ນ ຄຸນສິນຄຸນທຳເພິ່ນເປີດ. ໂດຍ ໂດຍ. ທີ່ເປີດທາງໃຫ້ ເພາະວ່າເດີນທາງ ບ່າວຊາຍເພິ່ນກະຕິດທຸລະພີ່ນ້ອງເອີຍເນາະ ຂີ່ລົດຈັກສອງຄົນກະເອື້ອຍໜູນານີ້ແຫຼະ ເຂົ້າໄປບ້ານນ້ອງເພິ່ນ ເພາະວ່າທາງກະເປື້ອນແຮງ ຊ່ວງນີ້ຊ່ວງລະດູຝົນເນາະ ຂີ່ລົດຈັກກະຕ້ອງຄ່ອຍຂີ່ ຄືທີ່ວ່າທາງອີ່ພໍ່ອີ່ແມ່ເຫັນນຳກັນນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ໄປຈັ່ງໃດ ລອບບ້ານລອບເຮືອນມືດຕື້ໆ ບັດນີ້ມາຮອດເຮືອນ ພໍດີຮອດເນາະ ພໍດີຮອດກະພໍດີມືດ ແນມບໍ່ເຫັນຫຍັງເລີຍ. ມຶນເບິດມື້. ມຶນບໍ່? ເບິ່ງຕິ ເປັນແດງເອີນະ. ອ້າຍ ຄຶ່ງລົດ ແຮງລົດທາງມັນເປື້ອນ ແຮງຊ້ຳຊິຄຶ່ງຕິ. ມັນກະແດງໝົດສີ. ເອື້ອຍຢູ່ທາງຫຼັງກະຊ້ຳຊິຄຶ່ງອີກ ຢ້ານຕົກ. ກອດແອວເລີຍບໍ່? ແມ່ນ ຈັບໂທລະສັບອີກເດ້ ຈັບກອດແອວພ້ອມອີກ. ໂດຍ. ຢ້ານເວລາທີ່ວ່າລົດມັນເຈືອກນະ ພີ່ນ້ອງເອີຍ ເສັ້ນທາງມັນຄືເຫັນນີ້ແຫຼະ ທາງມັນຍາມຝົນ ທາງມັນເຫຼື້ອມ ທາງມັນມື່ນ. ສ່ຽງ ສອງສາມງວດກ່ອນກະໄດ້ຕິດລົດບ່າວນົງໄປ ແຕ່ວ່າມື້ນີ້ຫັ້ນເຫັນທາງທີມງານບ່າວລີເພິ່ນມາ ໂດຍ ຄິດວ່າທາງບ່າວອານົງເພິ່ນຈະບໍ່ໄດ້ລົງມາ ກະແຊັດຫາເພິ່ນຢູ່ ແຕ່ກະເພິ່ນກະຍັງບໍ່ທັນແນ່ໃຈຫັ້ນນະ ຄັນວ່າຊິໄດ້ລົງໄປຫຼືບໍ່ ກະເລີຍວ່າທາງສາວໜູນາກັບສາວນິດໄປກ່ອນເນາະ. ໂດຍ ກະພໍດີໄປພໍ້ກັນແບບບັງເອີນຢູ່ພຸ້ນແຫຼະພີ່ນ້ອງເອີຍ. ໄປພໍ້ກັນຢູ່ບ້ານນ້ອງເພິ່ນ. ໂດຍ. ເພາະວ່າທາງບ່າວນົງກະວ່າຢູ່ ເອົາຂຶ້ນທ້າຍລົດເພິ່ນບໍ່ ເພິ່ນວ່າ ກະເພື່ອຊິຍໍຂຶ້ນຍໍລົງເນາະ. ໂດຍ. ຕ້ອງທີມງານອີກພີ່ນ້ອງເອີຍ ກະເລີຍວ່າມາກ່ອນຊະບັດນີ້ ເພາະວ່າທາງມັນເປື້ອນ ແຮງບ່ອນຜີປາສາດ ສະໜິດຢ້ານ. ຜີປາສາດກະສອງບານພຸ້ນ. ແມ່ນ. ເພື່ອຊິຜ່ານສອງບານເນາະ ພີ່ນ້ອງເອີຍເນາະ ຂີ່ອອກມາ. ວ້າຍ ສາວໜູນາກະຫຼັບຕາເລີຍແຫຼະ ຖ່າຍກ້ອງແທ້ມື້ນັ້ນກະໄດ້ ຫຼັບຕາໄດ້ ບໍ່ຫັນມື່ນໄດ້ ບໍ່ຫັນມື່ນ ບໍ່ຫັນມື່ນແລ້ວຫຼັບຕາ ຢ້ານເຫັນຫັ້ນນາ. ກະເລີຍວ່າບໍ່ມື່ນ. ໂດຍ. ກະເລີຍວ່າຫຼັບຕາຊະ ບໍ່ມື່ນ. ຄັນມື່ນຈະໄດ້ວ່າໄປເຫັນນີ້ເຮັດຈັ່ງໃດບາດນີ້ ສາວນິດຊິຮ້ອງວາກ ຈົນສະເຟີລົດທາງໜ້າ ເປັນອີຫຍັງອີກ. ໂດຍ. ແມ່ງຫຼັບຕາເອົາຊະພີ່ນ້ອງເອີຍ ບໍ່ເບິ່ງ. ໂດຍ. ໃຫ້ກ້ອງເບິ່ງເອົາ ກ້ອງເບິ່ງເອົາ. ໃຫ້ກ້ອງເບິ່ງເອົາ. ໂດຍ. ຊີ້ແຫຼະ ແບບເປັນຜູ້ຍິງຜູ້ຍາ ຢ້ານອັນດຽວແຫຼະພີ່ນ້ອງເອີຍ ຍາມຄ່ຳຄືນນີ້ແຫຼະ ເດີນທາງເນາະ. ແຕ່ກະສູ້ພີ່ນ້ອງເອີຍ ເພາະວ່າຢາກຊ່ວຍເຫຼືອສັງຄົມ ຢາກຊ່ວຍເຫຼືອນ້ອງໆເພິ່ນ ອັນໃດທີ່ວ່າເຮົາຊ່ວຍໄດ້ ເຮົາກະຢາກຊ່ວຍຫັ້ນນະ. ໂດຍ. ຖາມວ່າເຮົາມີງົບໃຫຍ່ບໍ່? ບໍ່ມີ. ບໍ່ມີ. ແຕ່ວ່າຢາກໄປຊ່ວຍເຫຼືອອັບເດດນ້ອງໆເພິ່ນນີ້ແຫຼະ ພໍໄດ້ໃຫ້ພີ່ໆນ້ອງໆ FC ໄດ້ເຫັນເນາະ. ເພາະວ່າ FC ກະຫຼາຍຫາງສຽງຢູ່ວ່າທາງບ້ານນ້ອງເພິ່ນແລ້ວກະໃຫ້ເຂົ້າໄປຫາແດ່ເດີ ເພິ່ນວ່າ. ກະຄືວ່າຊ່ວງນີ້ຝົນກະຍັງລິນແດ່ພີ່ນ້ອງເອີຍ ກະໄດ້ເຂົ້າໄປອັບເດດນ້ອງໆເພິ່ນຢູ່ເນາະ. ຖ້າຝົນຕົກແຮງກະບໍ່ໄດ້ເຂົ້າໄປແຫຼະພີ່ນ້ອງເອີຍ ຢາກອອກໄປທາງເຂດອື່ນກະຍັງບໍ່ທັນໄດ້ໄປເທື່ອ. ໂດຍ. ເພາະວ່າພາຍຸຍັງເຂົ້າຢູ່ທີ່ລາວຢູ່ ຊິໄປຊິມາກະຍາກ ຄ່ອນຂ້າງຍາກໃນຊ່ວງນີ້ ສະເພາະພາຍໃນເດືອນນີ້ຫັ້ນ. ໂດຍ. ຢ້ານແຕ່ຝົນຊິຖິ້ມຊ່ວງເນາະ. ໂດຍ. ແຕ່ຢ້ານແຕ່ແບບນັ້ນນັ້ນແຫຼະ. ຈະໄດ້ວ່າຊ່ວງນີ້ນີ້ລິນ ແຕ່ວ່າຊ່ວງສະໜິດເພິ່ນຊິດຳນາ ແດດບໍ່ດີ ບໍ່ມີນ້ຳລົງນາ ເຕັມແຮງແລ້ວຕິ. ໂດຍ ໂດຍ ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ຕອນນີ້ກະສາວນິດ ແລ້ວກະເອື້ອຍໜູນາ ມາຮອດເຮືອນຮອດຊານແລ້ວເດີພີ່ນ້ອງເດີເນາະ. ໂດຍ. ສຳລັບຄລິບນີ້ພີ່ນ້ອງເອີຍເນາະ ສາວນິດກະບໍ່ໄດ້ມີຫຍັງຫຼວງຫຼາຍ ແຕ່ວ່າອັບເດດພາບບັນຍາກາດໃນການເດີນທາງພີ່ນ້ອງເອີຍເນາະ ແລ້ວກະເພາະວ່າໃຫ້ທາງອີ່ພໍ່ອີ່ແມ່ FC ໄດ້ຊົມພາບບັນຍາກາດທາງເຂດລາວໃຕ້ເຮົາເນາະ. ໂດຍ. ການເດີນທາງທີມງານສາຍບຸນໄປຈັ່ງໃດເນາະ ບາງ FC ກະຊິບໍ່ເຫັນໃນເວລາການເດີນທາງ ກະມັນຊິຄືວ່າຊິງ່າຍຫັ້ນນະ ກະຄືເຫຼືອຫຼາຍເຂດ ເຫັນທາງອ້າຍບອຍຕຽງທອງໄປແຫຼະເນາະ ເຂດບ້ານນອກ ໂດຍ ເຂດຊອກນີ້ກະຊິເປື້ອນແບບນີ້ແຫຼະພີ່ນ້ອງເອີຍເນາະ. ແຕ່ທາງ FC ໃຫຍ່ໆເພິ່ນນັ້ນແຫຼະ ເພິ່ນໄປພີ່ນ້ອງເອີຍເນາະ ກະຫຼາຍໝ່ອງຫຼາຍບ່ອນທີ່ວ່າ ຄັນໄປເຂດບ້ານນອກຄອກນາ ກະທາງມັນກະຊິຍາກ ຊິຫຍຸ້ງຊິຍາກນຳແດ່ ແຕ່ຈັ່ງໃດກະທີມງານເຮົາກະສູ້ເນາະ. ໂດຍ. ເພື່ອຊ່ວຍສັງຄົມພີ່ນ້ອງເອີຍເນາະ ເປັນກະບອກສຽງໃຫ້ທາງເພື່ອນມະນຸດຄືກັນນີ້ແຫຼະພີ່ນ້ອງເອີຍເນາະ. ອີ່ຕົ້ນຊິວ່າເຮົາມີບໍ່ ເຮົາກະບໍ່ມີພີ່ນ້ອງເອີຍເນາະ ແຕ່ວ່າເຮົາກະ ໂດຍ ມັກໄດ້ເຮັດສາຍພາຍນີ້ພີ່ນ້ອງເອີຍເນາະ. ໂດຍ. ແຕ່ບໍ່ຈຳເປັນແຕ່ວ່າຊິໄປແບບວ່າເຂົ້າວັດເຂົ້າວາພີ່ນ້ອງເອີຍເນາະ. ໂດຍ ໂດຍ ໂດຍ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມພອນປາດຖະໜາ ພີ່ນ້ອງເອີຍເນາະ. ແລ້ວກໍພິເສດເນາະ ກໍຂອບອົກຂອບໃຈທາງພໍ່ບຸນທີ່ວ່າໃຫ້ສະໜິດເປັນສະພານບຸນໄປເປັນສິນໃຈເນາະ ຝາກງົບມາເລັກໆນ້ອຍໆໃຫ້ພີ່ນ້ອງເອີຍເນາະ ຊື້ໃຫ້ສະໜິດນີ້ແຫຼະ ໃຊ້ງົບພີ່ນ້ອງເອີຍເນາະ. ກ່ອນອື່ນກໍຂອບໃຈໃຫ້ພໍ່ແມ່ FC ເນາະ ສະໜິດກໍຕ້ອງຈົບ. ເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍເນາະ. ບາຍບາຍ.